ທີ່ສຳນັກງານສະຖານທູດເຢຍລະມັນປະຈຳລາວ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນປະກາດເອກະພາບເຢຍລະມັນຄົບຮອບ 35 ປີ. ເຂົ້າຮ່ວມໃນພິທີດັ່ງກ່າວມີທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ບັນດາຮອງລັດຖະມົນຕີ, ທູຕານຸທູດ, ພະນັກງານຈາກກະຊວງທີ່ກ່ຽວຂ້ອງ ແລະ ອົງການຈັດຕັ້ງສາກົນປະຈຳລາວ, ທ່ານ ຮັນ ຊໍ ຮຸນລິສ ຊູແບັກ ເອກອັກຄະລັດຖະທູດເຢຍລະມັນປະຈຳລາວ ໄດ້ຂຶ້ນກ່າວວ່າ ການພັງທະລາຍຂອງກຳແພງເບີລິນປີ 1989 ໄດ້ເຮັດໃຫ້ມີການລວມປະເທດຂອງເຢຍລະມັນຕາເວັນອອກ ແລະ ເຢຍລະມັນຕາເວັນຕົກເຂົ້າກັນ ປີ 1990 ເປັນຕົ້ນມາ. ມາຮອດປີ 2025 ແມ່ນຄົບຮອບ 35 ປີ, ເຊິ່ງລາວ ແລະ ເຢຍລະມັນມີສາຍພົວພັນມິດຕະພາບອັນຍາວນານ. ພວກເຮົາມີຄວາມພາກພູມໃຈໃນປະຫວັດສາດການຮ່ວມມືທີ່ດີ, ມີຮາກຖານມາຈາກການຕິດຕໍ່ລະຫວ່າງປະຊາຊົນ ແລະ ການຮ່ວມມືຢ່າງກວ້າງຂວາງຂອງສອງປະເທດເຢຍລະມັນ ກ່ອນການລວມປະເທດເຢຍລະມັນຄືນໃໝ່. ຍັງມີເພື່ອນທີ່ດີຫຼາຍຄົນໃນລາວ ຜູ້ທີ່ເຄີຍໄດ້ສຶກສາຢູ່ທີ່ເຢຍລະມັນຕາເວັນອອກຫຼາຍປີຜ່ານມາ, ເຊິ່ງມີຫຼາຍທ່ານໄດ້ເປັນສະມາຊິກຂອງສະມາຄົມມິດຕະພາບລາວເຢຍລະມັນ, ອົງປະກອບຫຼັງຂອງມິດຕະພາບ ແລະ ການຮ່ວມມືຂອງພວກເຮົາກັບປະເທດລາວ ແມ່ນການຮ່ວມມືສອງຝ່າຍດ້ານເສດຖະກິດ, ນັບແຕ່ການເລີ່ມຕົ້ນຮ່ວມມືເຢຍລະມັນໄດ້ໃຫ້ທຶນເພື່ອການພັດທະນາເກືອບ 600 ລ້ານເອີໂຣໃຫ້ແກ່ລາວ ແລະ ພວກເຮົາຈະສືບຕໍ່ຮ່ວມມືດ້ານເສດຖະກິດຂອງສອງຝ່າຍຕໍ່ໄປ, ພ້ອມທີ່ຈະເຮັດໃຫ້ປະເທດຫຼຸດພົ້ນຈາກສະຖານະພາບດ້ອຍພັດທະນາ ແລະ ຈະສະໜັບສະໜູນຄວາມພະຍາຍາມຂອງລາວ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ການຮ່ວມມືດ້ານເສດຖະກິດພວກເຮົາອີງໃສ່ວຽກງານທີ່ມີປະສິດທິພາບໃນການດຳເນີນ, ເປັນຕົ້ນແມ່ນບັນດາອົງການຕ່າງໆ. ສຳລັບການສະຫຼອງຄັ້ງນີ້, ພວກເຮົາເລືອກຫົວຂໍ້ທີ່ວ່າ ເຢຍລະມັນ ແລະ ລາວ ຮ່ວມກັນເປັນໜຶ່ງດຽວທີ່ມີຄວາມຫຼາກຫຼາຍ, ປີ 2025 ຮ່ວມກັນກາຍເປັນມໍລະດົກໂລກ. ຍ້ອນເຫດຜົນປີ 2025 ລາວ ແລະ ເຢຍລະມັນໄດ້ປະສົບຜົນສຳເລັດໃນການຂຶ້ນທະບຽນແຫຼ່ງມໍລະດົກໂລກແຫ່ງໃໝ່. ການໄດ້ຮັບຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກ ມັນແມ່ນສິ່ງໃດໜຶ່ງທີ່ມີຄວາມໂດດເດັ່ນຢ່າງແທ້ຈິງ, ເພາະວ່າຈຸດປະສົງຂອງການຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກນີ້ ແມ່ນເພື່ອກຳນົດ, ປົກປັກຮັກສາ ແລະ ອະນຸລັກສະຖານທີ່ມໍລະດົກທາງວັດທະນະທຳ ແລະ ທຳມະຊາດ ທີ່ມີຄຸນຄ່າທີ່ໂດດເດັ່ນຕໍ່ມວນມະນຸດ, ເຊິ່ງເປັນຜົນສຳເລັດອັນໃຫຍ່ຫຼວງຂອງສອງປະເທດ. ນອກຈາກຜົນປະໂຫຍດອື່ນໆແລ້ວ, ມັນຈະເປີດໂອກາດໃໝ່ຫຼາຍຢ່າງ, ໂດຍສະເພາະໃນຂະແໜງການທ່ອງທ່ຽວຢູ່ປະເທດລາວ, ອຸທະຍານແຫ່ງຊາດຫີນໜາມໜໍ່ ທີ່ເມືອງບົວລະພາ ແຂວງຄຳມ່ວນ ໄດ້ຖືກເລືອກໃຫ້ເປັນຕົວແທນຂອງເຂດພູມິທັດພູຫີນປູນ ທີ່ຍັງສົມບູນ ແລະ ເກົ່າແກ່ທີ່ສຸດໃນໂລກອີກແຫ່ງໜຶ່ງ. ແຫຼ່ງມໍລະດົກໂລກທີ່ເປັນເອກະລັກແຫ່ງນີ້ອຸດົມສົມບູນໄປດ້ວຍຂຸມຊັບແຫ່ງຄວາມຫຼາກຫຼາຍທາງດ້ານຊີວະນານາພັນ, ຄວາມງົດງາມຂອງທຳມະຊາດ ແລະ ບັນດາລະບົບຖ້ຳທີ່ຕື່ນຕາຕື່ນໃຈ. ສິ່ງເຫຼົ່ານີ້ໄດ້ຢັ້ງຢືນໃຫ້ເຫັນເຖິງຄວາມສວຍສົດງົດງາມຂອງລາວ. ພ້ອມດຽວກັນນີ້, ອຸທະຍານແຫ່ງຊາດຫີນໜາມໜໍ່ ຍັງເປັນຕົວແທນທີ່ດີຂອງການຮ່ວມມືຢ່າງໃກ້ຊິດລະຫວ່າງລາວ ແລະ ເຢຍລະມັນຕື່ມອີກ.